ມື້ນີ້ອາຈານຈະມີແຕ່ແນະນຳວິທີການວ່າເຮົາຈະຕ້ອງເຮັດຈັ່ງໃດເນາະ, ອີງຈາກປະສົບການຕົວຈິງໃນການເສັງນັກຮຽນເກັ່ງມາກ່ອນ ແລ້ວກໍອີງຈາກປະສົບການທີ່ເຄີຍເຂົ້າຫ້ອງເສັງ ເຂົ້າຮ່ວມຫຼາຍໆສະໜາມມາແລ້ວເນາະ. ເປີດກ້ອງໝົດເນາະ ເປີດກ້ອງໝົດທຸກຄົນເນາະ. ເປີດກ້ອງໝົດທຸກຄົນ. ຕາມແຈ້ງການເສັງລະດັບຊາດໃນກ່ອນໜ້ານີ້ແມ່ນເຮົາຈະເລີ່ມວັນທີ 23 ເນາະ ຂອງເດືອນ 3 ຖືວ່າເຮົາຈະຮຽນໄດ້ເກືອບໆບໍ່ຮອດເດືອນ, ແຕ່ວ່າເນື່ອງຈາກເລີ່ມການສອບເສັງມາເປັນໄລຍະເວລາຢູ່ທີ່ 1 ເດືອນກວ່າໆເນາະ, ເນື່ອງຈາກປີໃໝ່ເຮົາກໍພັກໄປ, ແຕ່ອາຈານເຊື່ອວ່າກໍມີຫຼາຍນ້ອງທີ່ຍັງພັກຢູ່ ແຕ່ວ່າຍັງຕັ້ງໃຈອີ່ຫຼີຢູ່ເນາະ. ບໍ່ແມ່ນຫຼາຍນ້ອງນີ້ແຫຼະ ໝົດທຸກຄົນຢູ່ໃນຫ້ອງນີ້ເນາະ ມີແຕ່ຄົນຕັ້ງໃຈເລື່ອງຂອງການກະກຽມຄວາມຮູ້ ການກະກຽມບົດຮຽນເນາະ ເພື່ອກຽມພ້ອມໃນການເສັງລະດັບຊາດໃນຄັ້ງນີ້. ແລະ ດຽວເຮົາມາພົບກັນຢູ່ນະຄອນຫຼວງວຽງຈັນໃນວັນທີ 19 ອາຈານຈະເຂົ້າສູ່ປະເດັນເນາະ ເຊິ່ງຈະໃຊ້ເວລາບໍ່ຫຼາຍນະ ຂໍອີກປະມານຈັກ 10 ປາຍນາທີຕື່ມ ແລ້ວກໍນ້ອງໆມີຄຳຖາມແນວໃດແລ້ວ ຫຼັງຈາກອາຈານເວົ້າໄປເນາະ ເຮົາຈະມາຖາມກັນໃໝ່ໄດ້ເນາະ ສຳລັບເລື່ອງຂອງວິທີການເທັກນິກ. ສຳລັບການກຽມຄວາມຮູ້ເນາະ ຄວາມຮູ້ທີ່ຈະອອກໃນການເສັງ ຫຼືວ່າການກຽມພ້ອມໃນການເສັງ ອາຈານວ່ານ້ອງໆກໍຈະພ້ອມໝົດທຸກຄົນລະ ສຳລັບຄວາມຮູ້ເນາະ. ໃນໄລຍະ 1 ເດືອນທີ່ຜ່ານມາ ເຮົາກໍຈະມີການກຽມໃນຈຸດອ່ອນໃຫ້ກາຍເປັນຈຸດແຂງໝົດລະ. ຈຸດໃດທີ່ເຮົາຍັງບໍ່ໄດ້ເນາະ ພວກນ້ອງກໍເສີມລະ. ອາຈານກໍເຫັນວ່າຫຼາຍນ້ອງພັດທະນາໄປຫຼາຍເຕີບ ຫຼາຍຄົນທັງໝົດຢູ່ໃນນີ້ ພັດທະນາໄປຈາກເດືອນກາຍໄປຫຼາຍເລີຍເນາະ. ເພາະວ່າບົດທົດສອບທີ່ອາຈານອັບໃຫ້ ອາຈານຈະອັບລະດັບທີ່ມັນຍາກຂຶ້ນ ຍາກຂຶ້ນໄປເນາະ ເພື່ອທີ່ຈະເຂົ້າສູ່ຫາເວທີລະດັບຊາດຫຼາຍຂຶ້ນເທົ່າທີ່ຫຼາຍໄປໄດ້ເນາະ. ແລະ ອາຈານເຊື່ອວ່າຫຼາຍໆນ້ອງທີ່ມາຮຽນນຳກັນ ຕັ້ງແຕ່ເວລາ 1 ເດືອນກວ່າໆເນາະ ກ່ອນຈະເສັງລະດັບຊາດນີ້ ກໍຈະມີການກຽມຄວາມພ້ອມທາງດ້ານວິຊາການເນື້ອໃນຄວາມຮູ້ໝົດລະ. ແຕ່ສິ່ງຢ່າງໜຶ່ງທີ່ອາຈານຈະເສີມຕື່ມ ກໍຄືເລື່ອງຂອງຈິດໃຈເນາະ ຫຼືວ່າເລື່ອງຂອງເທັກນິກໃນການວາງຕົວໃນຫ້ອງເສັງ. ເພາະຖ້ານ້ອງໃດທີ່ວາງບໍ່ຖືກນີ້ ອາຈານບອກເລີຍວ່າ ເຂົ້າໄປປຶບ ກໍຈະເສຍສະມາທິປັກເລີຍ ຕື່ນເຕັ້ນ ເຮັດຫຍັງກໍບໍ່ໄດ້ເດ້. ເຄີຍເຫັນບໍ່ວ່ານັກສອບເສັງຫຼາຍໆນ້ອງ ຫຼາຍໆຄົນ ເວລາທີ່ເຂົ້າຫ້ອງນີ້ ຄິດຫຍັງບໍ່ອອກເນາະ ແຕ່ບັດອອກມານອກປຶບ ຄິດຫຍັງກໍອອກໝົດ. ອັນນີ້ກໍເນື່ອງຈາກວ່າເຮົາຍັງກຽມຄວາມພ້ອມທາງດ້ານເທັກນິກຍັງບໍ່ໄດ້ ຫຼືການຄຸມຄວາມກົດດັນເນາະ ແລະ ຮັກສາສະມາທິຍັງບໍ່ໄດ້ເທື່ອ. ເພາະເວລາເຮົາເຂົ້າສູ່ເວທີໃຫຍ່ໆເນາະ ເຮົາຈະມີການຄິດຫຼາກຫຼາຍເລີຍເນາະ ຕື່ນເຕັ້ນແມ່ນບໍ່? ເຮົາຈະຄິດຫຼາກຫຼາຍຕື່ນເຕັ້ນເລີຍວ່າ ເຮົາຕ້ອງໄດ້ເຮັດຫຍັງແດ່ ຄືຢ້ານຊິບໍ່ໄດ້ເນາະ ຢ້ານແຂວງນີ້ແຂວງນັ້ນຊິເກັ່ງກວ່າເຮົາ ແລ້ວມາເສັງຄືຊິບໍ່ມີຊື່ ຢ້ານບົດມາມັນຊິຍາກເກີນ ເຮົາຊິແກ້ບໍ່ໄດ້ເນາະ ກັງວົນອີ່ຫຍັງອີ່ນີ້ໄປ ຈົນກວ່າຍັງບໍ່ທັນເລີ່ມເສັງເລີຍເນາະ ເຮົາກໍຕົກໄປເປັນ 5% 10% ແລ້ວ ບໍ່ໄດ້ເນາະ. ເຮົາຕ້ອງໃຫ້ກຳລັງໃຈໃຫ້ກັບຕົວເອງສະເໝີວ່າ ໃນໄລຍະທີ່ຜ່ານມາເນາະ ເຮົາກຽມພໍລະ ພ້ອມລະ ໃນແຕ່ລະພາກທີ່ອາຈານເຄລຍມາ ເຮົາກໍໝັ້ນໃຈເຕັມຮ້ອຍວ່າ ຖ້າອອກພາກນັ້ນພາກນີ້ມາ ເຮົາກໍຕ້ອງລຸຍໃຫ້ມັນເຕັມທີ່ ຕ້ອງເຮັດໃຫ້ມັນໄດ້ ໃນບັນດາພາກທີ່ເຮົາກຽມພ້ອມມາ ໂດຍການວິເຄາະຈາກບົດເສັງເກົ່າໆເນາະ. ເຮົາຕ້ອງໃຫ້ກຳລັງໃຈຕົວເອງ ຫຼືວ່າໃຫ້ກັບຕົວເອງວ່າ ເຮົາພ້ອມລະ ບໍ່ວ່າທາງດ້ານເນື້ອໃນ ຈິດໃຈ ເຮົາໝັ້ນໃຈພໍ ຖ້າທຽບກັບບົດເສັງເກົ່າ ເຮົາກໍຖືວ່າໝັ້ນໃຈໄປຫຼາຍເຕີບ. ເວລາເສັງມາກໍຈະບໍ່ໄດ້ນອກເໜືອຈາກຕົວທີ່ພວກນ້ອງຄົ້ນຄວ້າມາ, ເວລາເສັງມາຈະບໍ່ໄດ້ນອກເໜືອຈາກຕົວທີ່ພວກນ້ອງຮຽນມາ. ອັນນີ້ສະໄໝທີ່ອາຈານມາເສັງ ມ.7 ເນາະ ອາຈານກໍເລີຍໃສ່ຕົວນີ້ເຂົ້າໄປຊ່ວຍຕື່ມ, ກໍຖືວ່າເຮົາຈະ ເລື່ອງຂອງຈິດໃຈກໍຈະສະຫງົບຫຼາຍຂຶ້ນຕອນທີ່ຈະເຂົ້າຫ້ອງເສັງ ຫຼືວ່າຕອນທີ່ເຮົາຈະໄປເສັງປຶກ. ແລະ ຕໍ່ມາ ສຳລັບເຮົາບໍ່ຕ້ອງເປັນນັກສືບກັນຫຼາຍກໍໄດ້ເນາະ ຕອນທີ່ຊິເຂົ້າມາເສັງເນາະ. ຄືເຮົາບໍ່ຕ້ອງໄປຊີຣຽສກັບຄົນອື່ນກັນຫຼາຍເລີຍ, ເຮົາຊີຣຽສກັບຕົວເອງນີ້ແຫຼະ. ຖ້າເຮົາໄປຊີຣຽສກັບຄົນອື່ນທີ່ມາຈາກແຂວງນັ້ນແຂວງນີ້ ເປັນແຂວງລະດັບທີ່ເປັນໂຮງຮຽນຊື່ດັງ ເປັນແຂວງຊື່ດັງບໍ່ເນາະ, ເຮົາກໍຍັງກັງວົນວ່າ ຢ້ານເຮົາມີແຕ່ ເຮົານີ້ຍັງຊິບໍ່ມີໂອກາດນີ້ແຫຼະ ຄືມາແລ້ວຊິມີແຕ່ມາທົດສອບກ່ຽວກັບຄວາມສາມາດທີ່ເຮົາມີຊື່ໆ. ຖ້າເຮົາເວົ້າຈັ່ງ ເຮົາຄິດຈັ່ງຊີ້ ກໍຈະເຮັດໃຫ້ເຮົາທໍ້ ແລະ ກໍຈະເຮັດໃຫ້ເຮົາຕື່ນເຕັ້ນໄປຫຼາຍເນາະ ເພາະວ່າເຮົາກັງວົນຫຼາຍເຕີບ. ຕອນອາຈານມາເສັງ ມ.4 ອາຈານເຄີຍເປັນ ເພາະວ່າອາຈານມາເສັງເປັນສະໜາມໃຫຍ່ໆປຶກ ແລ້ວເຮົາມາຈາກແຂວງທີ່ມັນຄ່ອນຂ້າງໄກໆ ແລ້ວກໍບໍ່ເຄີຍມີຜົນງານໃນການເສັງລະດັບຊາດມາກ່ອນ ກໍເລີຍກັງວົນວ່າ ຢ້ານເຮົາຊິບໍ່ມີໂອກາດຕິດນຳເພິ່ນເນາະ. ຄິດຫຼາຍ ຫຼາກຫຼາຍນານາປະການເລີຍ. ໃນທີ່ສຸດ ເຂົ້າຫ້ອງປຶກແລ້ວຕື່ນເຕັ້ນເນາະ, ຄິດຫຍັງກໍບໍ່ອອກເດ້ຕອນນີ້. ຕື່ນເຕັ້ນແຮງເລີຍ, ຄິດຫຍັງກໍບໍ່ອອກເນາະ. ແລ້ວກໍໃນນີ້ເປັນການທີ່ເຮົາຄູນຕົວເອງກ່ອນເຂົ້າຫ້ອງ ແລະ ບັດເຂົ້າຫ້ອງປຶກນີ້ ມັນກໍຈະມີວິທີການໃນການວາງຕົວຂອງມັນເອງຢູ່ແລ້ວເນາະ. ເວລານ້ອງເຂົ້າຫ້ອງປຶກນີ້ ໃນການເສັງລະດັບຊາດ ເຮົາຈະບໍ່ຄືກັບການເສັງຢູ່ໃນລະດັບແຂວງເນາະ, ຄືເພິ່ນຈະເອົາຢູ່ແຕ່ລະສາຍວິຊາມາສະຫຼັບກັນຢູ່ໃນ ໂຕໜຶ່ງຈະເປັນຄະນິດສາດ, ພາສາລາວ, ໃນຄະນີເຄມີ, ຟີຊິກ ສະຫຼັບກັນໄປ ຫຼືອາດຈະຈັບເປັນແຖວກັນເລີຍມັນກໍໄດ້ເນາະ, ໃນແຕ່ລະປີຂຶ້ນກັບຄະນະກຳມະການເພິ່ນຈັບ. ແລະ ໃນຂະນະທີ່ເສັງ ສິ່ງໜຶ່ງທີ່ຫ້າມຄິດເລີຍເດີ ກໍຄືແນມໄປເບິ່ງຄູ່ແຂ່ງກຳລັງແກ້ໂຈດ, ເພາະວ່າເວລາເຮົາແນມໄປໄດ້ ແຕ່ເຮົາບໍ່ຕ້ອງຄິດໄດ໋, ເພາະວ່າໃນຂະນະທີ່ນ້ອງແນມ ບັງເອີນແນມໄປຖືກໃນຂະນະທີ່ເພິ່ນກຳລັງຂຽນແບບໄວໆເລີຍ, ໜ້າເຈ້ຍ A4 ນີ້ເຕັມໜ້າເລີຍເນາະ. ເຮົາຢ້ານ ເຮົາກໍເລີຍມີແນວຄິດລະ ຜູ້ນັ້ນຄືແກ້ໄດ້ຫຼາຍແທ້ ແລ້ວແນວເຮົານີ້ເດ ຄືຊິບໍ່ມີໂອກາດຕໍ່ເນາະ. ເຮົາກໍຄິດແບບນີ້ ຕື່ນເຕັ້ນທັນທີເລີຍເນາະ, ຫົວໃຈກໍບໍ່ຢູ່ກັບທີ່ ຕຶກຕັກ ຕຶກຕັກ ຕຶກຕັກ, ຕອນນັ້ນຄິດຫຍັງກໍບໍ່ອອກເລີຍ. ອາຈານເຄີຍເປັນຕອນມາເສັງນັກຮຽນເກັ່ງລະດັບຊາດ ມ.4 ບັດນັ້ນແມ່ນເປັນ 3+5 ນີ້ຄິດບໍ່ອອກບັດດົນໆເນາະ, ເພາະວ່າແນວຄິດເຮົາຈະບໍ່ໄດ້ເປັນກ້ອນໜຶ່ງກ້ອນດຽວລະ, ບໍ່ໄດ້ເປັນອັນໜຶ່ງແລ້ວເນາະ. ຕອນນັ້ນມັນແຕກໄປຫຼາຍໆສ່ວນເລີຍເດ້, ສ່ວນໜຶ່ງກັງວົນກັບການແກ້ໂຈດ, ສ່ວນໜຶ່ງກັງວົນກັບວ່າເຮົາຊິບໍ່ໄດ້ທໍ່ເພີ່ມ, ສ່ວນໜຶ່ງກໍກັງວົນກັບຕື່ນເຕັ້ນກັບສະໜາມອີກ. ຈິດໃຈເຮົານີ້ແຕກໄປສາມສີ່ສ່ວນລະ, ສະແດງວ່າບໍ່ໄດ້ລວມກັນເປັນກ້ອນໜຶ່ງກ້ອນດຽວເນາະ. ການຕື່ນເຕັ້ນນີ້ມັນຈະເປັນຕົວທຳລາຍໃນການເຮັດຂໍ້ສອບຫຼາຍສຳລັບນັກສອບເສັງ ແລະ ການກຽນຄວາມຮູ້ນີ້ກໍຖືວ່າຫຼາຍຜູ້ ຫຼາຍນ້ອງ ຫຼາຍຄົນ ຫຼາຍນັກສອບເສັງກໍກຽນມາພ້ອມໆຂອງຝ່າຍລາວແລ້ວເນາະ. ແຕ່ເລື່ອງຂອງຄວາມຕື່ນເຕັ້ນ ຄວາມກົບດັນ ເຮົາຕ້ອງພະຍາຍາມຄຸມມັນໃຫ້ຢູ່ກັບທີ່ເນາະ ດ້ວຍວິທີການ ການໜຶ່ງເນາະ ນ້ອງກຽມຄວາມພ້ອມມາແລ້ວແມ່ນບໍ່? ສອງມາເດີ ຄືເວລາໄປເບິ່ງ ໄປຮອດສະໜາມສອບປຶບ ເຮົາບໍ່ຕ້ອງໄປຊີຣຽສກັບແຂວງນັ້ນແຂວງນີ້ຫຼາຍ, ເຮົາກໍຊີຣຽສກັບຕົວເອງນີ້ແຫຼະ. ເຮົາກຽມມາພໍແລ້ວ ໝັ້ນໃຈພໍແລ້ວເນາະ. ສອງເດີ ແລະ ສາມມາ ໃນການເຂົ້າຢູ່ໃນຫ້ອງເສັງປຶບ ກ່ອນທີ່ຊິເສັງເດີ ບໍ່ຕ້ອງໄປຄິດ ບໍ່ຕ້ອງໄປປະເມີນກ່ອນເລີຍ, ຍັງບໍ່ທັນເຫັນບົດວ່າມັນຍາກຫຼືມັນງ່າຍ, ແຕ່ເຮົາປະເມີນໄປວ່າມັນຄືຊິຍາກນີ້ແຫຼະ. ລະດັບຊາດ ເຖິງລະດັບຊາດທັງທີມັນຕ້ອງຍາກຢູ່ແລ້ວເນາະ, ເຮົາປະເມີນໄປເອງກ່ອນບໍ່ໄດ້ເນາະ. ເຮົາຕ້ອງ ຖ້າຊິປະເມີນຊິເວົ້ານີ້ນະ ອາຈານຈະໃຫ້ພວກນ້ອງເວົ້າວ່າ ເຮົາກຽມມາພໍກໍຕ້ອງອອກໃນໂຕທີ່ເຮົາຮຽນມານີ້ແຫຼະ, ໃຫ້ກຳລັງໃຈໃຫ້ຫຼາຍໆໂລດ ແລະ ຕອນເສັງມານີ້ເຮົາຊິໝັ້ນໃຈລຸຍເຕັມທີ່ເລີຍເນາະ. ອັນນີ້ຄືສາມ ແລະ ສີ່ມາເດີ ເປີດກ້ອງທຸກຄົນໄດ້ເດີ ແລະ ຄືນ້ອງພອນລາ ນ້ອງແພວາ ແລ້ວກໍນ້ອງຄຳມະສຸກເນາະ. ສີ່ມາເນາະ ອາຈານຈະເນັ້ນຕື່ມກໍຄື ເວລານ້ອງເຫັນຂໍ້ສອບປຶບ ໃຫ້ເລີ່ມແກ້ຈາກຂໍ້ທີ່ມັນງ່າຍໆກ່ອນ. ຂໍ້ທີ່ມັນງ່າຍຄືຂໍ້ໃດ? ຂໍ້ທີ່ນ້ອງໄດ້ກ່ອນເດີ. ຂໍ້ໃດທີ່ນ້ອງໄດ້ກ່ອນ ນ້ອງເລີ່ມຈາກຂໍ້ນັ້ນໄປກ່ອນເລີຍເນາະ. ຂໍ້ໜຶ່ງບໍ ຂໍ້ສອງບໍ ຂໍ້ສາມບໍ ຂໍ້ສີ່ບໍ ຂໍ້ຫ້າ ຂໍ້ຫົກບໍ ເລີ່ມໄປເລີຍເດີ. ແລະ ການເລີ່ມໄປເລີຍນີ້ ແມ່ນເຮົາແກ້ແລ້ວກໍຕໍ່ຂໍ້ທີ່ເຮົາແກ້ໄດ້ໄປເລື້ອຍໆ. ຕອນທຳອິດນີ້ເຂົ້າຫ້ອງເສັງຕື່ນເຕັ້ນ ຕື່ນເຕັ້ນເນາະ, ອາຈານວ່າພວກນ້ອງຕ້ອງຕື່ນເຕັ້ນ, ຂະໜາດອາຈານບໍ່ເສັງເດ້ ມີແຕ່ສອນພວກນ້ອງເນາະ, ພວກນ້ອງຊິໄປເສັງ ອາຈານກໍຍັງຕື່ນເຕັ້ນລະ ແລ້ວພວກນ້ອງຊິຕື່ນເຕັ້ນໃນລະດັບໃດ? ຕື່ນເຕັ້ນເປັນເລື່ອງທຳມະດາຂອງນັກສອບເສັງຢູ່ແລ້ວ. ໃນສະໄໝອາຈານມາເສັງລະດັບຊາດ ມ.4 ມາເສັງລະດັບຊາດ ມ.7 ມ.4 ມາແລ້ວ ແຕ່ ມ.7 ມາກໍຍັງຕື່ນເຕັ້ນອີກນະ. ແລ້ວກໍບັດເສັງຈົບ ມ.7 ແລ້ວໄປເສັງຕໍ່ວິຊາຊີບ ໄປເສັງຕໍ່ວິຊາ ໄປເສັງຕໍ່ບັນດາມະຫາໄລຕ່າງໆ ຂໍ້ສອບຕ່າງໆ ກໍຍັງຕື່ນເຕັ້ນອີກໄດ໋. ອັນນີ້ກໍເປັນເລື່ອງທຳມະດາຂອງມະນຸດເນາະ. ຂຶ້ນກັບວ່າເຮົາຈະມີວິທີການໃນການຄຸມໃຫ້ມັນຢູ່ບໍ່? ຄັນເຮົາຄຸມໄດ້ ເຮົາກໍຈະດຶງສັກກະຍະພາບທຸກສິ່ງທີ່ເຮົາຮຽນມາ ທຸກຫຼັກການຫຼັກສູດທີ່ເຮົາຮຽນມາ ເອົາມາໃສ່ໄດ້ເຕັມທີ່ເລີຍເນາະ. ແຕ່ຖ້າເຮົາຄຸມຕົວເອງບໍ່ໄດ້ ເຮົາມີແຕ່ເສຍດາຍຕອນຊິອອກຈາກຫ້ອງເສັງມາວ່າ ໂຈ້ຂໍ້ນັ້ນຂໍ້ນີ້ ຂ້ອຍອອກມາປຶບຈາກຫ້ອງເສັງມາແລ້ວ ຂ້ອຍແກ້ໄດ້ ແຕ່ເປັນຫຍັງຄືຢູ່ໃນນີ້ຄິດຫຍັງກໍບໍ່ອອກ. ເພາະວ່າສອງສິ່ງຄືນ້ອງເສຍໄປ ສະມາທິກັບຄວາມກົດດັນເຂົ້າມາ ແລ້ວກໍນ້ອງເສຍສະມາທິໄປ ຕອນນັ້ນກໍຄິດຫຍັງບໍ່ອອກ ຄວາມຄິດແຕກໄປຫຼາຍໆສ່ວນນະ. ອັນນີ້ຄືຈຸດທີສີ່ເນາະ ເລີ່ມຈາກຂໍ້ທີ່ມັນງ່າຍກ່ອນ ໄປຫາຂໍ້ທີ່ມັນຍາກ. ແລ້ວກໍຈຸດທີສີ່ນີ້ ອາຈານຈະຮອງລົງມາເລີຍເດີ ເພາະວ່າຖ້າເວົ້າເຖິງເລື່ອງຂອງການເຮັດຂໍ້ສອບ ອາຈານຈະເວົ້າໃຫ້ລະອຽດຢູ່ໃນການເຮັດຂໍ້ສອບ ຂັ້ນຕອນໂຕທີສີ່ນີ້ໃຫ້ມັນໝົດເລີຍ. ຖ້າມັນອອກຂໍ້ສອບມາປຶບ ນ້ອງແກ້ມາແລ້ວເນາະ ສິ່ງທີ່ອາຈານຢາກຈະແນະນຳ ຢ່າໃຫ້ມັນຫຍໍ້ເກີນໄປ ຢ່າໃຫ້ມັນຂະຫຍາຍເກີນໄປເນາະ. ຕ້ອງໃຫ້ຢູ່ໃນລະດັບທີ່ສາຍຕາເຫັນໄດ້ ມັນສະໝອງປະເມີນໄດ້. ສະແດງວ່າຢູ່ໃນລະດັບນັ້ນກໍຈະຍັງຢູ່ໃນເກນຂອງຂະໜານຕອກຢູ່ເນາະ ຈະຢູ່ໃນຂະໜານຕອກ ເພິ່ນກໍຈະບໍ່ແກ້ອັນຫຍໍ້ເກີນໄປ ເພິ່ນກໍຈະບໍ່ແກ້ແບບຂະຫຍາຍເກີນໄປເນາະ. ເຊິ່ງຖ້າເຮົາຂະຫຍາຍເກີນໄປ ສິ່ງທີ່ເຮົາເສຍໄປຄືຫຍັງ? ເວລາເນາະ. ເຮົາມີສອງຄົນແກ້ເລກຂໍ້ດຽວ ແລ້ວແກ້ຖືກຄືກັນໝົດ ແຕ່ຜູ້ແກ້ຫຼາຍກັບຜູ້ແກ້ນ້ອຍ ຜູ້ແກ້ນ້ອຍຈະຊະນະໄປເລື່ອງຂອງເວລາ ແລ້ວຈະເອົາເວລາທີ່ເຫຼືອນັ້ນໄປຄິດກັບຂໍ້ອື່ນໄດ້ເນາະ. ສະນັ້ນອາຈານຈະແນະນຳວ່າ ນ້ອງຕ້ອງປະເມີນໂຈດ ຕ້ອງຄິດຫາວິທີການສັ້ນໆຂອງໂຈດ. ໂຈດແຕ່ລະຂໍ້ມັນຈະບໍ່ມີວິທີຍາວໆໝົດທຸກວິທີເດີ້ ມັນຈະມີວິທີສັ້ນໆຂອງມັນຢູ່ ມັນຈະຊ້ອນຢູ່ ມັນຈະລັອກຢູ່ ພຽງແຕ່ນ້ອງຈະສັງເກດເຫັນຫຼືບໍ່ເນາະ. ເຮົາຕ້ອງມາປະເມີນ ຄິດຫາວິທີທີ່ມັນສັ້ນທີ່ສຸດ ແຕ່ຕ້ອງຖືກຕາມຫຼັກການຂະບວນການທຸກຢ່າງ. ສະແດງວ່າຈະບໍ່ລັກຂັ້ນຕອນໃດໜຶ່ງ. ເວລານ້ອງມາແກ້ນີ້ຕ້ອງໝັ້ນໃຈວ່າ ເຮົາຕາມເບິ່ງແລ້ວກໍເຂົ້າໃຈໄດ້ ສະໝອງປະເມີນໄດ້ທັນທີເລີຍ. ຄືສົມມຸດວ່າ ຄືຢູ່ໃນຫ້ອງເສັງ ເຮົາຈະບໍ່ໄດ້ແກ້ຫຍໍ້ເກີນໄປ ບໍ່ໄດ້ແກ້ຂະຫຍາຍເກີນໄປ ແຕ່ໃຫ້ມັນຢູ່ໃນກອກ ມັນຢູ່ໃນຫຼັກການນະ ເພື່ອໃຫ້ເວລາຄະແນນສ່ຳກັນນີ້ ຈະມາກວດຄະແນນຄືນ ກ່ຽວກັບເລື່ອງຂອງຄວາມຖືກຕ້ອງທາງຫຼັກການ ຄວາມຖືກຕ້ອງທາງຂະບວນການເນາະ ກໍຈະມາກວດຄືນຢູ່ບ່ອນນີ້. ນ້ອງໆຈະເຫັນນັກສອບເສັງລະດັບສາກໃນປີຜ່ານໆມາ ນັກຮຽນເກັ່ງລະດັບສາກໃນແຕ່ລະປີຜ່ານມານີ້ ຄະແນນລຸກລື່ນກັນບໍ່ຫຼາຍເລີຍເນາະ 0.05 ກໍມີເນາະ. ໂອ້ໂຫ ເຄມີສາກປີກາຍນີ້ ຜູ້ທີໜຶ່ງ ຜູ້ທີສອງນີ້ລຸກລື່ນກັນພຽງແຕ່ 0.05 0.10 ສະແດງວ່າເປັນ 0.1 ຍັງບໍ່ຮອດໜຶ່ງເລີຍເນາະ. ມັນຈະເປັນເລື່ອງຂອງການແກ້ໂຈດ ສະຖານວ່າລະຫວ່າງສອງນ້ອງນີ້ເປັນຈັ່ງໃດ ອາດຈະແກ້ໄດ້ຄືກັນເບິດ ແຕ່ວ່າອີກຜູ້ໜຶ່ງກໍຈະແກ້ຕາມຂະບວນການ ຕາມຫຼັກການຫຼາຍກວ່າອີກຜູ້ໜຶ່ງຊື່ໆ ແລ້ວຄະແນນກໍຈະເລີ່ມກັນພຽງແຕ່ເທົ່ານັ້ນເນາະ. ສະນັ້ນຄືບາງທີລືມວາງເງື່ອນໄຂບໍ່ເນາະ. ໂຈດທີ່ອາຈານຢາກເນັ້ນກໍຄື ຢ່າລືມເດີ້ ເງື່ອນໄຂເຮົາຕ້ອງມາວິເຄາະ ແລະ ມາວາງໃຫ້ມັນໄດ້. ເພາະວ່າຖ້າເງື່ອນໄຂເຂົ້າມາປຶບນີ້ ເຮົາຂາດເງື່ອນໄຂໄປ ເຮົາຈະໄດ້ຄະແນນບໍ່ເຕັມໃດເນາະ. ນ້ອງພະລັງກຸ່ມເນາະ ເປີດໄມເດີ້ ເພາະວ່າຫ້ອງນີ້ຈະເປັນຫ້ອງສຸດທ້າຍເນາະ ເປັນການເຫັນປະຊຸມກັນສຸດທ້າຍໃນການກຽມເສັງລະເນາະ. ໂອເຄ ແລ້ວກໍອາຈານເນັ້ນຕື່ມຢູ່ໃນຕົວນັ້ນຕື່ມ. ຮອງລົງມາຈາກຂໍ້ທີສີ່ ກໍຄືເລື່ອງຂອງການບໍລິຫານຂໍ້ສອບກັບເວລາ. ຢ່າລືມເລີຍເນາະ ເວລາວ່າເຮົາມາເສັງນີ້ ເຮົາບໍ່ໄດ້ແຂ່ງກັນຫຍັງເນາະ ແຂ່ງກັບເວລາ ແລະກໍຄວາມຮູ້ທີ່ນ້ອງກຽມມານະ. ເຮົາແຂ່ງກັນສອງສິ່ງນີ້ ອາຈານບໍ່ໄດ້ແຂ່ງກັບຄົນອື່ນເລີຍນະ. ເຮົາແຂ່ງກັບຕົວເອງນີ້ແຫຼະ. ຄວາມຮູ້ທີ່ເຮົາຮຽນມາ ເຮົາກຽມມາ ເຮົາພັດທະນາທີ່ຜ່ານມານີ້ ເຮົາກຽມໄດ້ໃນລະດັບໃດ ມາປະເມີນຕົວເອງໃນຄັ້ງນີ້ ໂດຍເວລາ 120 ນາທີ. ສະແດງວ່າສອງສິ່ງທີ່ນ້ອງຈະຕ້ອງໄດ້ແຂ່ງ ໜຶ່ງ ຄວາມຮູ້ຂອງນ້ອງທີ່ນ້ອງຮຽນມາ ວ່າຄວາມຮູ້ທັງໝົດທີ່ເຮົາຮຽນມາ ກຽມມານີ້ ເອົາມາໃຊ້ໃນຕອນນີ້ໄດ້ຈັ່ງໃດ ໄດ້ຫຼືບໍ່? ອັນນີ້ເນາະ ຄືເປັນຈຸດໜຶ່ງ. ແລ້ວກໍສອງມາຈະເປັນເລື່ອງຂອງເວລານະ. ເວລານີ້ມັນເປັນຕົວສຳຄັນຫຼາຍໃນການເສັງ. ຖ້າຜູ້ໃດຄຸມເວລາບໍ່ໄດ້ ສະແດງວ່າໝົດ 2 ຊົ່ວໂມງ ອາດຈະໄດ້ແຕ່ຂໍ້ດຽວ ຫຼືວ່າສອງຂໍ້ເທົ່ານັ້ນ. ແຕ່ບໍ່ໄດ້ໝາຍຄວາມວ່າຂໍ້ອື່ນນີ້ນ້ອງຈະແກ້ບໍ່ໄດ້ນະ. ຂໍ້ອື່ນນີ້ນ້ອງກໍຈະແກ້ໄດ້ແດ່ ແຕ່ວ່າເນື່ອງຈາກເຮົາລື່ນເລື່ອງຂອງເວລາໄປເນາະ. ສົມມຸດຂໍ້ສອບເສັງອອກມາຢູ່ທີ່ 10 ຂໍ້ເນາະ ນ້ອງປະເມີນເລີຍ ເວລາ 120 ມາຫານ 10 ສະແດງວ່ານ້ອງຕ້ອງໄດ້ໃຊ້ເວລາໃນການແກ້ຂໍ້ສອບຂໍ້ລະ 12 ນາທີ. ແຕ່ມີບາງຂໍ້ນີ້ອາຈານເຊື່ອວ່າຕ້ອງໃຊ້ເວລາທີ່ໜ້ອຍກວ່າ 12 ແຕ່ອາດຈະມີບາງຂໍ້ທີ່ໃຊ້ເວລາຫຼາຍກວ່າ 12 ກໍມີເນາະ. ສະນັ້ນ ເຮົາຕ້ອງເອົາຕົວທີ່ໃຊ້ເວລານ້ອຍໄປບວກກັບຕົວໃຫຍ່ ໃຫ້ມັນຢູ່ໃນເກນ ຢູ່ໃນກອບຂອງເວລາພໍດີ. ໃຫ້ດີແທ້ເດີ້ ອາຈານຈະໃຫ້ພວກນ້ອງມີໂມງເນາະ ຊື້ໂມງເອົາໄວ້ເລີຍເນາະ ຫຼືວ່າຢືມຂອງອ້າຍເອື້ອຍນ້ອງ ຂອງພໍ່ແມ່ເອົາໄປໄວ້ເລີຍ. ນ້ອງຕ້ອງມີໂມງຖືໄປ ແລະ ໃນຂະນະທີ່ເລີ່ມຕົ້ນເສັງປຶບ 9 ໂມງ 00 ນ້ອງຈະເລີ່ມປະເມີນເວລາ ເວລາຍັງເຫຼືອເທົ່າໃດ ເຮົາຄວນເລັ່ງບໍ່ ຄວນຜ່ອນບໍ່ ຄວນກວດຄືນແລ້ວບໍ່ ໃນເວລານີ້ ເຮົາຢາກລໍຖ້າຄະນະກຳມະການເພິ່ນຈັດແຈງ ແລ້ວເຮົາຈຶ່ງໄປຕື່ນເຕັ້ນກັບເວລາເດີ້. ອາຈານເຄີຍເປັນ ຕອນ ມ.4 ບໍ່ໄດ້ມີໂມງຖືໄປເລີຍ ຢູ່ໆ ແລ້ວຄະນະກຳມະການມາແຈ້ງວ່າ ເວລາຍັງເຫຼືອ 20 ນາທີສຸດທ້າຍ ໃຫ້ຂຽນ ຂັນຕອກທີ່ແກ້ໃຊ້ເຈ້ຍເສດໃສ່ກັບຂະໜານຕອກຕົວຈິງ. ເອົ້າ ບາດນັ້ນຕື່ນເຕັ້ນແລ້ວເດ້ ບາດນັ້ນຂຽນໄປກໍບໍ່ຖືກລະ. ຕອນເຮົາຂຽນນີ້ຕັ້ງຕອນເຮົາແກ້ໄດ້ເນາະ ຕອນເຮົາຂຽນ ຕອນເຮົາແກ້ເຮົາຄິດໄດ໋ ແຕ່ຕອນເຮົາຂຽນນີ້ເຮົາໄກ ແມ່ນບໍ່? ເຮົາບໍ່ໄດ້ຄິດລະ. ສ່ວນຫຼາຍເຮົາຈະເອົາມືໜຶ່ງ ສ່ວນຫຼາຍນັກສຶກສາ ຫຼືວ່ານັກຮຽນຫຼາຍຄົນເຄີຍມັກຈະສາຍແມ່ນ ເອົາມືໜຶ່ງໄປຈິ້ງກັບຕົວເຈ້ຍເສດ ແລ້ວກໍມືໜຶ່ງໄປຂຽນ. ເວລາຕື່ນເຕັ້ນໄປເດ້ ຂຽນເຄື່ອງໝາຍລົບເປັນເຄື່ອງໝາຍບວກໄປ ເອົາແລ້ວ ວຽກມາລະ ຕອນນີ້ ເຄື່ອງໝາຍບວກເປັນເຄື່ອງໝາຍລົບໄປກໍຈະປາຍລະ ຖືກຕັດຄະແນນລົບປາຍແລ້ວໃດ໋. ອັນນີ້ກໍຄືເລື່ອງຂອງຄວາມຕື່ນເຕັ້ນເນາະ ທີ່ຢູ່ໃນການເສັງ. ສະນັ້ນ ເວລາເປັນຈຸດສຳຄັນເນາະ ກໍຕ້ອງມີ ໃຫ້ດີແທ້ເອົາໂມງປາຍຕື່ມນະ ຖືໂມງມາ ແລ້ວເຮົາປະເມີນຕົວເອງເລີຍ ເວລາຍັງເຫຼືອເທົ່າໃດ 20 ນາທີ 30 ນາທີ ຄວນຂຽນໃສ່ກັບຂະໜານຕອກແລ້ວບໍ່ເນາະ. ແຕ່ສິ່ງໜຶ່ງທີ່ອາຈານເຮັດຕອນອາຈານມາເສັງລະດັບສາມນີ້ ແມ່ນອາຈານວາງຕົວຈັ່ງຊີ້ເນາະ ຄືໃນການເສັງລະດັບສາມເນາະ ອາຈານຈະແກ້ໃສ່ກັບຂະໜານ ແກ້ໃສ່ເຈ້ຍເສດ ແລ້ວກໍຂໍ້ໃດທີ່ອາຈານໝັ້ນໃຈແລ້ວ ອາຈານກໍຂຽນໃສ່ຂະໜານຕອກຕົວຈິງເລີຍ ໃຫ້ຂໍ້ນັ້ນມັນລຽບຮ້ອຍໄປເລີຍ. ອາຈານຈະບໍ່ກັງວົນ ຈະບໍ່ຕື່ນເຕັ້ນ ເວລາໃກ້ຊິໝົດ. ໃນເວລາໃກ້ຊິໝົດ ເຮົາມີແຕ່ມາຄິດຂໍ້ທີ່ຍັງບໍ່ໄດ້ ຄິດໄດ້ລະດັບໃດກໍຕ້ອງຂຽນໃສ່ນະ. ອັນນີ້ຄືເລື່ອງຂອງຂໍ້ສອບ ແລະ ເວລາ ແລະ ຕໍ່ມາ ການຂຽນກ່ຽວກັບແຕ່ລະຂໍ້ ບໍ່ຈຳເປັນວ່ານ້ອງຕ້ອງແກ້ໝົດແລ້ວຈຶ່ງຂຽນເດີ. ການເສັງນັກຮຽນເກັ່ງລະດັບຊາດ ອາຈານຫ້າມເລີຍ ກໍຄືຢ່າບອກວ່າຕ້ອງແກ້ໃຫ້ອອກຄຳຕອບແລ້ວຈຶ່ງຂຽນໃສ່. ນ້ອງຄິດໄດ້ແນວໃດກໍຂຽນໃສ່ໂລດເນາະ. ບາງທີອາດຈະຖືກໄປຕາມຂະໜານຕອກ ຖືກໄປຕາມຫຼັກການເນາະ. ຂະໜານຕອກນີ້ໃຫ້ມັນຕົງເປະຂະໜານຕອກເປັນໄປບໍ່ໄດ້ຢູ່ແລ້ວ ເພາະວ່າໂຈດແຕ່ລະຂໍ້ມັນມີຫຼາຍວິທີ. ແຕ່ວ່າໃຫ້ ບາງທີອາດຈະຖືກໄປຕາມຫຼັກການ ເຮົາຈະໄດ້ຄະແນນບວກຂຶ້ນມາເປັນ 0.25 0.5 0.1 0.05 0.50 ເຖິງຄຳຕອບຈະບໍ່ສຸດກໍຕາມ ເຮົາກໍຕ້ອງຂຽນມາ ເຮົາກໍຕ້ອງແກ້ມາ. ອັນນີ້ເປັນຈຸດໜຶ່ງທີ່ສຳຄັນເນາະ ຈະໃຫ້ພວກນ້ອງລືມບໍ່ໄດ້ຈຸດນີ້ເລີຍນະ. ອັນນີ້ຈະເປັນເລື່ອງຂອງເທັກນິກວິທີການທີ່ຕັ້ງແຕ່ກ່ອນເສັງ ເຂົ້າເສັງ ແລ້ວກະຫຼັງແກ້ຂໍ້ສອບສົ່ງແລ້ວເນາະ. ນ້ອງໆ ມີຄຳຖາມຕົວໃດຢາກຖາມຕື່ມບໍ່? ວາງຕົວເອງໃຫ້ສະບາຍໃຈ. ເຮົາລວມມາເນາະ ເອົາຄວາມຮູ້ລວມມາເປັນກ້ອນໜຶ່ງກ້ອນດຽວກັນເລີຍ. ສະຫຼຸບສຳນວນສູດ ໄຕມູນເຮົາກໍຮູ້ແລ້ວນະ, ລະບົບສົມຜົນເຮົາກໍຮູ້ແລ້ວ, ສົມຜົນເຮົາກໍຮູ້ແລ້ວ, ເລກກຳລັງເຮົາກໍຮູ້ແລ້ວ, ຮາກຂັ້ນສອງເຮົາກໍຮູ້ແລ້ວ, ໂຈດເຮົາກໍຮູ້ແລ້ວ, ເລຂາ ເວັກເຕີເຮົາກໍຮູ້ເນາະ, ເລຂາອັນເຮົາກໍຮູ້ແມ່ນບໍ່? ສັງຄະນິດເຮົາກໍຮູ້, ມາຕິດເຮົາກໍຮູ້ລະ, ອັນດັບເຮົາກໍຮູ້ລະ. ສະແດງວ່າບັນດານີ້ ແລ້ວບັນດາພາກທີ່ຈະເວົ້ານີ້ ມັນມີຫຼັກການຫຍັງຢູ່ໃນ ກໍເອົາມາລວມກັນເປັນກ້ອນໜຶ່ງກ້ອນດຽວກັນ. ສ່ວນຫຼາຍມັນຈະເປັນພວກພື້ນຖານຫຼັກການທີ່ເປັນສູດອີ່ຫຍັງນີ້ເນາະ ທີ່ເຮົາຈະຕ້ອງໄດ້ເນັ້ນໜັກ ແລະ ຕ້ອງໄດ້ຈື່ເປັນພິເສດ. ນ້ອງກໍຈະເອົາຕົວນີ້ມາລວມເປັນອັນໜຶ່ງອັນດຽວກັນກ່ອນ. ຖ້ານ້ອງໄປຕອນຄືນຊິເສັງ ມື້ອື່ນຊິເສັງແລ້ວມາເບິ່ງຄືນນີ້ ນ້ອງເບິ່ງແບບກະຈັດກະຈາຍໄປ ນ້ອງຈິດໃຈຈະບໍ່ຢູ່ກັບຕົວເລີຍ. ແລະ ອາຈານຈະເນັ້ນວ່າໃຫ້ພັກຜ່ອນໃຫ້ເຕັມທີ່ກ່ອນຊິເສັງເດີ. ຢ່າວ່າຄືນນີ້ນອນເດິກ ແລ້ວມື້ໄປເສັງນີ້ເກືອບຊິເປັນໄຂ້ຢູ່ໃນຫ້ອງເສັງບໍ່ໄດ້ເລີຍເນາະ. ເພາະວ່າເນື່ອງຈາກວ່າຕອນທີ່ເປີດບົດເສັງມາປຶບ ອາຈານ ມື້ຄືນນີ້ນອນບໍ່ພຽງພໍ ພັກຜ່ອນບໍ່ພຽງພໍ ມາບວກກັບກັງວົນແດ່ ມື້ເຊົ້າກໍບໍ່ເຄີຍກິນເຂົ້າ ອີ່ມແດ່ເນາະ ມີຫຼາຍແນວເຂົ້າມາແລ້ວບໍ່ໄດ້ເນາະ. ສະນັ້ນ ໜຶ່ງ ຄືນວັນທີ 19 ລວມຄວາມຮູ້ເນາະ ເປັນອັນໜຶ່ງອັນດຽວກັນ. ນີ້ຄືໜຶ່ງ ແລ້ວກໍສອງມາ ຄືພັກຜ່ອນໃຫ້ພຽງພໍນະ ແລະ ສາມມາ ຫ້າມກິນອາຫານທີ່ເຮັດໃຫ້ຕົວເອງມີບັນຫາເນາະ ເຊັ່ນ ອາຫານປະເພດມັນໆທີ່ເຮັດໃຫ້ເຮົາເຈັບທ້ອງ ຫ້າມເລີຍເນາະ. ຖ້ານ້ອງໄປຫ້ອງນ້ຳ 15 ນາທີ ນ້ອງຈະເສຍໄປ 15 ນາທີແລ້ວເນາະ. ສະນັ້ນປະເພດອາຫານທີ່ເຮັດໃຫ້ເຮົາຕ້ອງໄດ້ໄປຫ້ອງນ້ຳນີ້ ອາຈານວ່າຫ້າມເລີຍ ຫຼືວ່າປະເພດອາຫານທີ່ເຮັດໃຫ້ເຮົາກິນແລ້ວອາດຈະບໍ່ສະບາຍໃຈ ກໍຈະຫ້າມເລີຍເນາະ. ພວກນ້ອງຮູ້ບໍ່ ສະໄໝອາຈານມາເສັງລະດັບຊາດນີ້ ອາຈານເສັງຢູ່ລະດັບເມືອງ ລະດັບແຂວງ ຕອນອາຈານຍັງຢູ່ໂຮງຮຽນ ອາຈານແລ້ວຢ້ານກິນອາຫານປະເພດອື່ນເລີຍ ກໍເລີຍກິນເຂົ້າກັບນ້ຳ ດຽວປະເພດທີ່ມັນບໍ່ມີມັນເລີຍເນາະ ເປັນໄຂ່ຕົ້ມບໍເນາະ ເປັນປະເພດທີ່ບໍ່ມີມັນ ວ່າຊັ້ນຊະ ເພື່ອໃຫ້ມັນປອດໄພໃນຂະນະທີ່ເສັງວ່າ ເຮົາຕ້ອງມີການພ້ອມທາງສຸຂະພາບກາຍເນາະ ສຸຂະພາບຈິດນີ້ເຮົາກຽມມາພ້ອມແລ້ວເນາະ ຄວາມຮູ້ເຮົາກຽມມາພ້ອມແລ້ວ ແຕ່ວ່າສຸຂະພາບກາຍເຮົາກໍຕ້ອງພ້ອມນີ້ໄດ໋ ໃນຂະນະທີ່ເສັງເນາະ. ອັນນີ້ເປັນສິ່ງທີ່ອາຈານຢາກຈະແນະນຳຕື່ມເປັນຕົວສຸດທ້າຍ ເປັນຂໍ້ສຸດທ້າຍເນາະ ໃນມື້ນີ້.